ໂດຍ ສະບາຍດີ ເອົາບຸນມາຝາກທຸກຄົນເດີ. ມື້ນີ້ວັນເສົາ ວັນທີ 28 ເນາະ ຢູ່ວັດບ້ານໂພນສະຫວາດມີງານ. ງານຫຍັງ? ງານເທພື້ນກຸຕິເນາະ. ອາຈານສິງທອງ ເຈົ້າອະທິການວັດ ໂອ້ຍ ເພິ່ນກະນຳພາແມ່ອອກແມ່ຕົນ ເພິ່ນກະອອກແຮງງານ ໂອ້ຍ ຈັ່ງແມ່ນເອົາແທ້ເອົາວ່າ ພະນັກພັດທະນາບ້ານແມ່ແກ້ວເນາະ. ໄທບ້ານກະຫຼາຍຄົນມາຊ່ອຍກັນເນາະ. ບ້ານໂພນສະຫວາດເໜືອນີ້ ຊິມີຄົນຫຼາຍບ້ານ ຫຼາຍເມືອງ ຫຼາຍແຂວງເນາະ ມາຢູ່ບ້ານໂພນສະຫວາດນີ້ນະ. ເພາະວ່າບ້ານໂພນສະຫວາດກະຕັ້ງຂຶ້ນມາຫຼາຍປີແລ້ວເນາະ ແລ້ວກະມີແຕ່ຫຼາຍເຂດຫຼາຍແຂວງມາຢູ່ປະສົມປະສານກັນເນາະ, ບໍ່ແມ່ນຄົນພື້ນຖານ, ແມ່ນຄົນແຕ່ລະບ້ານແຕ່ລະເມືອງມາຢູ່, ແລ້ວກະມາຢູ່ແລ້ວກະຮູ້ສຶກວ່າມີຄວາມສາມັກຄີເນາະ, ຄືເຮັດກໍ່ສ້າງນັ້ນກໍ່ສ້າງນີ້ ກະຊິມີຫຼາຍຄົນມາເຕົ້າມາໂຮມກັນ. ໂດຍ ແມ່ແກ້ວກະດີໃຈພູມໃຈນຳ, ແມ່ແກ້ວກະມາລ້າ ມາດຸນກ່ອນເພິ່ນເນາະ, ເພິ່ນເທພື້ນຈົນໄດ້ເຄິ່ງໜຶ່ງລະ. ຊອກຄົນເຝົ້າແມ່ເຖົ້າ ກະເລີຍໃຫ້ເບລລ່າກັບຫຼານນ້ອຍລູກອ້າຍວີມາເຝົ້າໃຫ້, ກະໄດ້ມາວັດນຳເພິ່ນເນາະ, ກະເອົານ້ຳກະທິງແດງກັບໂຢເກີດເນາະ ມາເຄນໃຫ້ຄູບາອາຈານ. ກະມີຫຼາຍໆຄົນເນາະ ຜູ້ທີ່ເອົາຫຍັງມາເຄນກະມີເນາະ, ເຮັດຂອງກິນມາກະມີ, ເອົາກາເຟ, ເອົານ້ຳສົ້ມນ້ຳຫວານ, ໂອ້ ຫຼາຍອັນ, ຈະແມ່ນສາມັກຄີກັນດີ. ຮອດຍາມສັນເຂົ້າລະ ຄູບາກະມາສັນເຂົ້າ, ແຕ່ວ່າພໍ່ອອກພໍ່ຕົນນີ້ຍັງທຳງານໜັກຢູ່. ໂດຍ ໄດ້ເວລາລະກະ ຄູບາກະຮອດ 11 ໂມງເນາະ, 11 ໂມງລະກະແຕ່ງພາເຂົ້າເຄນຄູບາ ໃຫ້ເພິ່ນໄດ້ສັນເຂົ້າ. ເພິ່ນກະເຮັດວຽກເມື່ອຍເດ້, ແຕ່ເຊົ້າເພິ່ນໄດ້ມາ, ເພິ່ນພາກັນເທຊີມັງເນາະ, ຊ່ອຍກັບພໍ່ອອກພໍ່ຕົນ ຄູບາອາຈານ ແມ່ນຊ່ອຍກັນເບິດ. ມາເຫັນລະກະດີໃຈ ຄວາມສາມັກຄີ. ໂດຍໂຮງທານເຝີເນາະ, ເຈົ້າພາບຫຼັກລະແມ່ນນາງຄູນກັບແມ່ສັນຍາກັບຍາດຕິພີ່ນ້ອງຢູ່ຕ່າງປະເທດ ຢູ່ແບນຢຽມເນາະ, ເພິ່ນເປັນສັດທາໂຮງທານເຝີ, ໝໍ້ບັກໃຫຍ່ປະມານ 5-6 ລ້ານພຸ້ນແຫຼະ. ໝໍ້ເຝີນີ້ນະ ກະຂໍໃຫ້ເປັນບຸນເປັນກຸສົນເພິ່ນເດີ ທີ່ໄດ້ມາຊ່ອຍວັດບ້ານໂພນສະຫວາດເນາະ, ເພາະວ່າເພິ່ນກະຢູ່ວັດບ້ານໂພນສະຫວາດ ແຕ່ເພິ່ນໄປຢູ່ຕ່າງແດນ ເພິ່ນກະຍັງມາສ້າງສາພັດທະນາ ຊ່ອຍເຫຼືອປັດໄຈຢູ່ວັດບ້ານໂພນສະຫວາດມາຕະຫຼອດເນາະ. ຄົນກະຊິໄດ້ກິນເຝີແຊບ, ເຝີນີ້ແຊບໆ, ແມ່ແກ້ວກະກິນໝົດຖ້ວຍໜຶ່ງເລີຍ. ຫິວເຂົ້າເດເນາະ, ວ່າຊິອອກໄປກິນເຂົ້າປຸ້ນວ່າຊັ້ນ. ໂອ້ຍ ເຫັນເຝີໜ້າແຊບ ກະເລີຍກິນເຝີເບິດຖ້ວຍໜຶ່ງ. ກະມີຕຳໝາກຕອງເນາະ, ມີຫຼາຍອັນຫຼາຍແນວທີ່ມາ, ຜູ້ທີ່ເຮັດແກງໜໍ່ໄມ້ມາກະມີ, ຜູ້ຊິເຮັດຫຍັງມາກະມີເນາະ, ບໍ່ອຶດແຕ່ຂອງຢູ່ຂອງກິນ, ຈະແມ່ນສາມັກຄີກັນດີ. ກະຍັງວ່ານາຍບ້ານ ເມຍນາຍບ້ານ ເຖົ້າແກ່ແນວໂຮມກະແມ່ນມາຊ່ອຍກັນເບິດເນາະ. ຫຍັງເກາະ ສະມາຄົມຍິງບໍຊີ້ນະ ກະມາວັດເບິດທຸກຄົນນະເນາະ, ເຫັນເບິດທຸກໜ້າທຸກຕາ. ໂດຍ ເບິ່ງລະກະດີໃຈ. ອັນນີ້ກະແມ່ນແມ່ນາງຄູນເນາະ ເຈົ້າພາບອັນນ່າໂຮງທານ. ໂດຍ ມາທາງໃນສາລາກະຊິມີຜູ້ເຖົ້າຜູ້ແກ່ ມີ ແມ່ປ້າມິມີ ແມ່ປ້າດົມ ແມ່ປ້າແພງນາເນາະ. ຫຼັງຈາກທີ່ວ່າຄູບາອາຈານສັນເຂົ້າສັນນ້ຳ ພໍອອກພໍຕົນ ກິນເຂົ້າກິນນ້ຳແລ້ວກະເຮັດຕໍ່ເນາະ ບໍ່ເມື່ອຍວ່າຊັ້ນເຖາະ. ອາຈານເພິ່ນກະດີໃຈ ເພິ່ນກະຊ່ອຍແຕ່ເຊົ້າພຸ້ນເດ້ ຈົນສັນເພນເພິ່ນຈັ່ງເຊົາເນາະ. ເຊົາແລ້ວເພິ່ນກະມາເບິ່ງສະຖານະການວ່າເປັນແນວໃດວ່າຊີ້ ເພິ່ນກະດີໃຈວ່າມີແມ່ອອກແມ່ຕົນ ພໍ່ອອກພໍ່ຕົນ ໄທບ້ານໄທເມືອງ ບ້ານໂພນສະຫວາດ ມີຄວາມສາມັກຄີມາຊ່ວຍເຫຼືອເຕັມວັດເຕັມວາ ກະເລີຍວ່າຊິແລ້ວມື້ນີ້ເນາະ ເທພື້ນກຸຕິນີ້ ເພາະວ່າກຸຕິນີ້ເຮັດສອງຊັ້ນເນາະ. ອັນນີ້ແມ່ນເທເອົາເອງ ເທຄານແທ້ແລ້ວ ແມ່ແກ້ວກະບໍ່ໄດ້ມາເນາະ ກະແມ່ນໄທບ້ານໄທເມືອງເຮົານີ້ແຫຼະຊ່ອຍ ກະຊິບໍ່ໄດ້ຈ້າງຊ່າງເນາະ ກະຊິຊ່ອຍກັນນຳກັນເບິດທຸກຄົນ. ໂດຍ ແລະຜູ້ໃດມີໃຈໃສ່ສັດທາຢາກມາຊ່ອຍວັດບ້ານໂພນສະຫວາດເໜືອ ເມືອງສີໂຄດຕະບອງ ກະຂໍເຊີນເດີ ມາເປັນເຈົ້າພາບເຈົ້າສັດທານຳກັນເນາະ ໂຮມກັນຜູ້ລະເລັກລະນ້ອຍ ໄດ້ບຸນນຳກັນ. ໂດຍອາຈານເພິ່ນກະສ້າງສາພັດທະນາວັດນີ້ແຫຼະ ຈົນຈະເລີນຮຸ່ງເຮືອງເນາະ ກະມີຫຼາຍອັນຫຼາຍແນວງາມຢູ່ວັດບ້ານໂພນສະຫວາດນະ. ເພິ່ນກະເຮັດງາມ ສ້າງກຸຕິແລ້ວກະຊິແຮ່ງງາມ ຖະໜົນຫົນທາງເພິ່ນກະນຳພາປະຊາຊົນສ້າງຈົນແລ້ວເນາະ. ໂດຍ.